ຄືທາງນ້ອງຄຳນາງນີ້ພ້ອມຄົບຫາ ພ້ອມເອົາບໍ່? ແບບ ຖ້າແບບວ່າເຂົາແບບມາຫາ ຫຼືວ່າອີ່ຫຍັງ ຖ້າເຂົາຢາກເອົານີ້ກໍຄືແບບເອົາເລີຍນະ ບໍ່ໄດ້ອັນນັ້ນເລີຍ. ເວົ້າອີ່ຫຼີບໍ່? ເອົາກໍຄືເອົາເລີຍ. ເວົ້າອີ່ຫຼີ ບໍ່ໄດ້ເວົ້າຫຼິ້ນ ບໍ່ໄດ້ເວົ້າເປັນຄອນເທັນຊື່ໆບໍ່ນີ້? ບໍ່ໄດ້ເວົ້າຫຼິ້ນ ບໍ່ໄດ້ແບບຄອນເທັນອີ່ຫຍັງເລີຍ. ເອົາອີ່ຫຼີນີ້? ແມ່ນ. ບໍ່ ຕອນແລກທາງອັນອ້າຍຄິດວ່ານ້ອງນີ້ເວົ້າເພື່ອແບບວ່າໃຫ້ຜູ້ຊາຍແບບວ່າ ຫຼືໃຫ້ໜຸ່ມໆນີ້ເຂົ້າມາຈີບນ້ອງຊື່ໆ ບໍ່ແມ່ນເນາະ ຄືເອົາອີ່ຫຼີ ຖ້າເອົາແມ່ນບໍ່? ແມ່ນ. ຖ້າມີຜູ້ເອົານີ້ ເອົາອີ່ຫຼີ ເພາະວ່າເບິ່ງ ແຕ່ດຽວນີ້ນະ ແບບວ່າອັນເຂົາເຂົ້າມາລົມນະ ເຂົາເຂົ້າມາລົມຫຼິ້ນໆຊື່ໆ ແລ້ວກໍເຂົາກໍໄປ ເຂົາບໍ່ໄດ້ຈິງຈັງນຳ. ແຕ່ວ່າ ໂດຍ ຖ້າຊິເຂົ້າມານະ ເຮັດອັນໃຫ້ເສຍຄວາມຮູ້ສຶກນະ ບໍ່ຕ້ອງມາກໍຢ່າ. ເສຍຄວາມຮູ້ສຶກ ເສຍເວລາ. ຖ້າໃນກໍລະນີແບບວ່າໜຸ່ມໂສດເນາະ ເພິ່ນກໍພ້ອມຊິຄົບຊິຫາ ຫຼືພ້ອມຊິເປັນຊູ້ເປັນແຟນກັບນ້ອງເນາະ ແຕ່ວ່າຖານະເພິ່ນຄ່ອນຂ້າງບໍ່ຄ່ອຍດີ ແຕ່ວ່າເພິ່ນນີ້ເປັນຄົນທີ່ວ່າຂະຫຍັນເນາະ ເຮັດໄຮ່ເຮັດນາ ທຳມາຫາກິນ ແບບອັນນີ້ໄດ້ເບິດຈັ່ງຊີ້ຫັ້ນນະ ນ້ອງຊິວ່າແນວໃດ ຊິລົມໄດ້ບໍ່ ແບບຖານະນີ້ບໍ່ລວຍປານໃດນີ້ນະ? ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝູ່ສຸຂູສຸຄົນ ຊິເປັນ FC ຝັ່ງລາວ ຝັ່ງໄທ ແລະ ຢູ່ຕ່າງປະເທດທຸກຄົນເນາະ. ມື້ນີ້ທຸກຄົນເນາະ ທາງບ່າວສີລາກໍໄດ້ອອກມາທົ່ງໄຮ່ທົ່ງນາເນາະ ຫຼືວ່າມາທີ່ບ້ານຂອງສາວໂສດເນາະ ກໍຄືມາອັບເດດຫົວໃຈຂອງເພິ່ນເນາະ. ຢາກຮູ້ວ່າຫຼັງຈາກທີ່ເພິ່ນເປີດໃຈໄປນີ້ ເພິ່ນມີຄົນຖືກອົກຖືກໃຈແລ້ວຫຼືບໍ່ທຸກຄົນເນາະ. ກໍຄືທາງນ້ອງຄຳນາງແຫຼະທຸກຄົນເນາະ ກໍມີ FC ກໍສົນອົກສົນໃຈ ມີແຕ່ສ່ວນຫຼາຍນີ້ມີແຕ່ວ່າ ເປັນແບບຢ້ານເນາະທຸກຄົນເນາະ ຢ້ານທາງນ້ອງນີ້ຫຼອກລວງຕົວະຕົ້ມເອົາເງິນເອົາຄຳຫັ້ນແຫຼະທຸກຄົນເນາະ. ອັນນີ້ທາງບ່າວແຊດຂໍເລີຍທຸກຄົນເນາະ ການໂອ້ການລົມຜູ້ສາວນີ້ ເຮົາຄຸຍໄດ້ລົມໄດ້ເນາະ ແຕ່ວ່າໃນກໍລະນີເລື່ອງເງິນເລື່ອງຄຳນີ້ກໍຂຶ້ນຢູ່ກັບຕົວຂອງເຮົາເອງເນາະ ວ່າເຮົາຈະໃຫ້ຫຼືບໍ່ໃຫ້ທຸກຄົນເນາະ ຫຼືວ່າຈະຊ່ວຍຫຼືບໍ່ຊ່ວຍເນາະທຸກຄົນເນາະ. ເບິ່ງໄປຕາມເຫດການຕາມຄວາມເປັນຈິງແຫຼະທຸກຄົນເນາະ. ສຳລັບຜູ້ໃດຢາກໂອ້ຢາກລົມກັບນ້ອງເພິ່ນກໍເບິ່ງຄລິບນີ້ກ່ອນເນາະ ວ່າຢາກຮູ້ວ່ານ້ອງເພິ່ນນີ້ຍັງໂສດ ຫຼືວ່າປິດກັ້ນໄປແລ້ວທຸກຄົນເນາະ. ກໍຕິດຕາມຄລິບນີ້ແຫຼະທຸກຄົນເນາະ. ວ່າຈັ່ງໃດກໍໄປຮັບຟັງຮັບຊົມກັນເລີຍທຸກຄົນເນາະ. ເອົາ ທຸກຄົນເນາະ ມື້ນີ້ກໍຖືວ່າມີໂອກາດ ແລ້ວກໍມີເວລາ ແລ້ວກໍຊຸມໆວ່າງໆເນາະ ນ້ອງກໍວ່າງ ໂດຍ ທາງເຮົາກໍວ່າງ ກໍເລີຍມາອັບເດດຫົວໃຈນ້ອງເພິ່ນອີກທຸກຄົນມື້ນີ້ເນາະ. ໂດຍ ສະບາຍດີ ສະບາຍດີ ສະບາຍດີທາງຜູ້ສາວໂສດເນາະ ຫຼືວ່າທາງນ້ອງຄຳນາງເອງທຸກຄົນເນາະ. ໂຕເນາະ ທຸກຄົນ ກະຫຼາຍມື້ແລ້ວເນາະ ບໍ່ໄດ້ມາຫານີ້. ມາເທື່ອນີ້ມາເຈີກັນຊ່ວງເຊົ້າທຸກຄົນເນາະ. ເປັນໃດ ກິນເຂົ້າກິນນ້ຳແລ້ວບໍ່ນີ້? ຍັງບໍ່ທັນກິນເລີຍ. ໂອ້ ປົກກະຕິກໍກິນຢູ່ບໍ່ເຂົ້າເຊົ້ານີ້? ກະບໍ່ປານໃດ ສ່ວນຫຼາຍກິນເຂົ້າທ່ຽງ. ໂອ້ ເຂົ້າທ່ຽງເປັນເຂົ້າເຊົ້າ. ຍັງຢ້ານອ້ວນບໍ່? ຢາກໃຫ້ມັນອ້ວນຢູ່ ແຕ່ວ່າອັນນັ້ນ ມັນມັກກິນແຕ່ອັນຊ່ວງແຕ່ຕອນທ່ຽງຫັ້ນນະ. ເອີ ຢາກຊ່ວງນັ້ນແມ່ນບໍ່? ແມ່ນ ເພາະວ່າຕອນເຊົ້າໆນະ ຄາວຽກເດ້ ຕ້ອງລ້າງຖ້ວຍລ້າງຈານ ແລ້ວກະອັນນັ້ນນະ ໜຶ້ງເຂົ້າໜຶ້ງນ້ຳເຮັດກິນຕອນເຊົ້າ. ໂອ້ ແລ້ວກະແຕ່ງເຄື່ອງໃຫ້ນ້ອງໄປໂຮງຮຽນ. ໂອ້ ມີນ້ອງເນາະ. ແມ່ນ ຈັກປີນ້ອງ? 4 ປີປາຍ. ເພິ່ນຮຽນ ປ.ໃດແຫຼະ? ປ.ອັນນັ້ນນະ ປ.1 ນີ້ແຫຼະ ແຕ່ກໍເວົ້າເປັນແລ້ວ ຂຽນໄດ້ຮຽບຮ້ອຍແລ້ວ. ເອີ ປະມານ 4 ປີປາຍ 5 ປີປາຍນີ້ແຫຼະ. ປະມານນີ້. ຮຽນ ປ.ບໍ່ ຫຼືວ່າຮຽນອັນຫ້ອງ ອັນນີ້ກໍອະນຸບານບໍ່ ຫຍັງສັກຢ່າງບໍ່? ໜ້າຈະແມ່ນຕິ ເພິ່ນຮຽນຢູ່ອັນເຊໂນນີ້ນະ ໂຮງຮຽນທິບພະຈັນນີ້ນະ. ເອີ ໂດຍໆ ແບບວ່າອັນ ນີ້ເປັນໂຮງຮຽນອະນຸບານເນາະ. ເອີ ໂດຍ ໂອ້ ຕື່ນເຊົ້າມາເຮັດຢູ່ເຮັດກິນ ລ້າງຖ້ວຍລ້າງບ່ວງ. ໂດຍ ແຕ່ງເຄື່ອງໃຫ້ນ້ອງໄປໂຮງຮຽນອີກເນາະ. ໂດຍ ກໍເລີຍວ່າເຂົ້າເຊົ້ານີ້ໄປກິນຕອນທ່ຽງຊະ. ໂດຍ ຍັງບໍ່ທັນດຳນາເນາະນ້ອງລະ? ຍັງ. ອີກດົນບໍ່? ໃກ້ຊິໄດ້ດຳແລ້ວ ກ້າມັນຍາວແຮງນະ ໃກ້ຊິໄດ້ດຳແລ້ວ. ອີກທິດສອງທິດເນາະ. ແມ່ນ ໄດ້ດຳແລ້ວເນາະ. ໂດຍ ໂອ້ ໄດ້ຍັງຄົນມາດຳນາຊ່ອຍນີ້? ຍັງບໍ່ໄດ້ຊ້ຳ. ຍັງບໍ່ໄດ້ ຍັງບໍ່ມີໃຜມາຫາເລີຍ. ວ້າຍ ຄືຊ້າແທ້ເນາະ. ເອີ ບໍ່ວ່າຍັງບໍ່ໄດ້ຢູ່ນັ້ນລະ. ຍັງບໍ່ໄດ້ຊ້ຳ. ໂດຍ ຊິຖາມຕົງໆເນາະ ມີບໍ່ສະຄົນເຂົາອັນແຊັດມາຫານ້ອງຫັ້ນນະ? ມີ. ມີຢູ່ແມ່ນບໍ່? ແມ່ນ. ຫຼາຍບໍ່ ຈັກຄົນແຊັດມາຫານ້ອງ? ຄົນສອງຄົນນີ້ລະ ມັນບໍ່ໄດ້ຫຼາຍ. ເພິ່ນເຂົ້າມາໃນຮູບແບບໃດ? ເຂົ້າມາຈີບບໍ່ ຫຼືວ່າເຂົ້າມາທັກຫຼິ້ນຊື່ໆນີ້? ເຂົາແບບວ່າທັກຫຼິ້ນແດ່ ແລ້ວກໍຈີບແດ່ນີ້ນະ ແລ້ວກໍເຂົາແບບວ່າ ຖ້າເຂົາຈີບນະ ເຂົາຈີບແລ້ວກໍລົມໄປໜ້ອຍໜຶ່ງ ແລ້ວກໍຫາຍໄປເລີຍ. ເອົ້າ ແບບນີ້. ສະແດງວ່າເຂົາເຈົ້າທັກມາຫຼິ້ນຊື່ໆເບິ່ງນີ້ເນາະ. ທັກທາຍມາຊື່ໆ. ຖ້າທັກເຂົ້າມາຈີບນີ້ ຖ້າເຮົາຄຸຍນຳເພິ່ນ ເພິ່ນຄຸຍນຳເຮົານີ້ ມັນກໍຄືຊິຍາວນານເນາະ. ໂດຍ. ແຕ່ວ່າຄົນທີ່ທັກມາຫານ້ອງ ນ້ອງກໍໄດ້ໂອ້ໄດ້ລົມກັບເພິ່ນຢູ່ແມ່ນບໍ່? ແມ່ນ ໄດ້ໂອ້ລົມກັນຢູ່. ເປັນທັງໜຸ່ມທາງໃດທັກເຂົ້າມາຫຼິ້ນນຳນີ້? ຝັ່ງໄທ ແລ້ວກະທາງຕ່າງປະເທດ. ໂອ້ ໜຸ່ມໄທ ແລ້ວກໍໜຸ່ມຕ່າງປະເທດເນາະ. ໂດຍ. ໜຸ່ມລາວນີ້ຄືຊິບໍ່ມີແລ້ວ ໜຸ່ມລາວນີ້ເນາະ. ບໍ່ມີເລີຍ ບໍ່ມີຈັກຄົນເລີຍ. ກໍວ່າໜຸ່ມລາວເຮົາກໍ ເຂົາເຈົ້າສ່ວນຫຼາຍເຂົາເຈົ້າຫາເອົາເອງເນາະ ສ່ວນຫຼາຍເນາະ. ແມ່ນ. ເຂົາເຈົ້າຊິໄປຫາລົມເອງ ຈີບເອງ ສ່ວນຫຼາຍໜຸ່ມລາວເຮົານີ້. ແຕ່ວ່າໜຸ່ມໄທນີ້ເພິ່ນແບບວ່າງານເພິ່ນຫຼາຍເນາະ ບໍ່ຄ່ອຍໄປຫາຫຼິ້ນທ່ຽວສາວທາງໃດ ເພິ່ນຈະຫຍຸ້ງແຕ່ກັບວຽກກັບງານເພິ່ນນີ້ແຫຼະ. ເພິ່ນກໍຊິເບິ່ງຜ່ານຢູທູບນີ້ແຫຼະ ເພິ່ນກໍໄດ້. ໂດຍ. ຖືກໃຈສາວຄົນໃດເພິ່ນກໍຈັ່ງທັກລົມຜູ້ນັ້ນເພິ່ນນະ. ອັນນີ້ຄືທາງໜຸ່ມໄທ ຫຼືໜຸ່ມຕ່າງປະເທດຫັ້ນແຫຼະທຸກຄົນເນາະ. ກໍຄືມີແຕ່ໜຸ່ມໄທ ລຸ້ນລາວເທົ່າໃດທີ່ເຂົ້າມາຈີບນ້ອງນີ້? ປະມານ 40 50 ປາຍນີ້ນະ ແລ້ວກໍ 60 ຂຶ້ນໄປ. ກໍຕາມທີ່ກະໄວ້ຫັ້ນແຫຼະວ່າ ໂດຍ ຢາກໄດ້ຄົນປະມານແບບວ່າ ອາຍຸນະບໍ່ເກີນແບບປະມານນີ້ ບໍ່ເກີນ 70 ນີ້ນະ ບໍ່ເກີນ 70 80. ໂດຍ ໂດຍ. ເທົ່າທີ່ກະໄວ້ນະ ເພາະວ່າສ່ວນຫຼາຍນະ ມີແຕ່ຄົນແບບວ່າອາຍຸຕາມທີ່ນ້ອງອັນຄິດໄວ້ນີ້ນະ. ທີ່ເຫຼືອແຕ່ວ່າການໂອ້ມາລົມນີ້ແຫຼະເນາະ ມັນຍັງບໍ່ຊັດເຈນ ຍັງບໍ່ແນ່ນອນເນາະ. ແມ່ນ. ໂດຍ ໂດຍ. ຍັງບໍ່ມີຄົນຈິງຈັງນຳເນາະນ້ອງລະ. ແມ່ນ. ຄືທາງນ້ອງຄຳນາງນີ້ພ້ອມຄົບຫາ ພ້ອມເອົາບໍ່? ແບບຖ້າແບບວ່າເຂົາແບບມາຫາ ຫຼືວ່າອີ່ຫຍັງ ຖ້າເຂົາຢາກເອົານີ້ກໍຄືແບບເອົາເລີຍນະ ບໍ່ໄດ້ອັນນັ້ນເລີຍ. ເວົ້າອີ່ຫຼີບໍ່? ເອົາກໍຄືເອົາເລີຍ. ເວົ້າອີ່ຫຼີ ບໍ່ໄດ້ເວົ້າຫຼິ້ນ ບໍ່ໄດ້ເວົ້າເປັນຄອນເທັນຊື່ໆບໍ່ນີ້? ບໍ່ໄດ້ເວົ້າຫຼິ້ນ ບໍ່ໄດ້ແບບຄອນເທັນອີ່ຫຍັງເລີຍ. ເອົາອີ່ຫຼີນີ້? ແມ່ນ. ເອົາເນາະ ຖ້າວ່າຄົນຄົນນັ້ນເຮັດໃຫ້ນ້ອງເຫັນເນາະ. ແມ່ນ. ວ່າສາມາດເບິ່ງແຍງນ້ອງໄດ້ເນາະ. ແມ່ນ. ບໍ່ແມ່ນຊິວ່າເຂົ້າມາໃຫ້ເຮົາເອົາໂລດ ມັນກໍບໍ່ແມ່ນເນາະ ຕ້ອງທຳຄວາມເຂົ້າໃຈໃໝ່. ບໍ່ ຕອນແລກທາງອັນອ້າຍຄິດວ່ານ້ອງນີ້ເວົ້າເພື່ອແບບວ່າໃຫ້ຜູ້ຊາຍແບບວ່າ ຫຼືໃຫ້ໜຸ່ມໆນີ້ເຂົ້າມາຈີບນ້ອງຊື່ໆ ບໍ່ແມ່ນເນາະ ຄືເອົາອີ່ຫຼີ ຖ້າເອົາແມ່ນບໍ່? ແມ່ນ. ຖ້າມີເວົ້ານີ້ ເອົາອີ່ຫຼີ ເພາະວ່າເບິ່ງ ແຕ່ດຽວນີ້ນະ ແບບວ່າອັນເຂົາເຂົ້າມາລົມນະ ເຂົາເຂົ້າມາລົມຫຼິ້ນໆຊື່ໆ ແລ້ວກໍເຂົາກໍໄປ ເຂົາບໍ່ໄດ້ຈິງຈັງນຳ. ແຕ່ວ່າ ໂດຍ ຖ້າຊິເຂົ້າມານະ ເຮັດອັນໃຫ້ເສຍຄວາມຮູ້ສຶກນະ ບໍ່ຕ້ອງມາກໍຢ່າ. ເສຍຄວາມຮູ້ສຶກ ເສຍເວລາເນາະ ວ່າງ່າຍໆ. ແມ່ນ. ໂອ້ ໂດຍ ໂດຍ ເຖິງຂັ້ນວ່ານ້ອງຊິຕັດສິນໃຈ ຫຼືວ່າເຮົາເປັນຜົວເປັນເມຍກັບເພິ່ນນີ້ ຜູ້ຊາຍຄົນນັ້ນຕ້ອງເປັນຄົນແບບໃດ ເຮັດຫຍັງແດ່ບໍ່ນ້ອງລະ? ດູແລເອົາໃຈໃສ່ນີ້ນະ ດູແລເອົາໃຈໃສ່ເຮົາດີ ແບບດູແລເຮົາໄດ້ໃນອະນາຄົດນີ້. ແບບເຮົາຢາກໄດ້ຫຍັງກໍຫາໃຫ້ເຮົາຫັ້ນນະ ແຕ່ວ່ານ້ອງກໍບໍ່ໄດ້ເປັນແບບຄົນແບບນັ້ນດອກ ແຕ່ວ່າຢາກແບບໄດ້ຄົນທີ່ວ່າເອົາໃຈໃສ່ນະ ໃຈໃສ່ແບບວ່າໃຈໃສ່ ດູແລຄວາມຮູ້ສຶກຂອງເຮົາຫັ້ນນະ ທາງຝ່າຍຍິງ. ໂດຍ ໂດຍ. ແບບເຂົ້າໃຈຄວາມຮູ້ສຶກວ່າທັງແບບຝ່າຍຊາຍ ແລະ ຝ່າຍຍິງນີ້ນະ ເຂົ້າໃຈກັນ ແລ້ວກໍບໍ່ໃຫ້ຜິດ ບໍ່ໃຫ້ຖຽງກັນ ບໍ່ໃຫ້ເລວກັນ ບໍ່ໃຫ້ຮ້າຍ ບໍ່ໃຫ້ຕີກັນນີ້ນະ ອ່ອນໂຍນ ແຕ່ບໍ່ກິນເຫຼົ້າ ບໍ່ກິນເບຍນະ ຖ້າກິນນະກິນໄດ້ຢູ່ ແຕ່ວ່າກິນເປັນເວລາເວລາ. ແບບນີ້ນະ ກິນ ສະໄຕວ່າເຈົ້າກິນໄດ້ຢູ່ ຄັນເມົາມາແລ້ວກໍນອນຊະ ຫຼືໄມ່ກໍຢູ່ຄົນດຽວຊະເນາະ. ແມ່ນ ກິນສ່ຳໃດສ່ຳໜຶ່ງແລ້ວກໍ ບໍ່ໃຫ້ອາລະວາດເນາະ. ແມ່ນ ບໍ່ມັກຄົນອາລະວາດ ກິນເມົາແລ້ວມາແລ້ວກໍບໍ່ມັກຄົນອາລະວາດອີ່ຫຼີ ບໍ່ມັກກໍຄືບໍ່ມັກ ຄືຕັດຖິ້ມເລີຍ ຄົນແບບກິນເມົາມາແລ້ວອາລະວາດນະ. ໂດຍ. ເມົາສະລຶມສະລືນະ ບໍ່ໄດ້ຮູ້ຈັກຈຸດຈັກເດດເລີຍນະ. ແລ້ວກໍມັກຄົນແບບທຳມາຫາກິນເກັ່ງນີ້ນະ. ໂອ້ ແນ່ນອນໂຕນີ້ເນາະ ການທຳມາຫາກິນ ການເຮັດອັນນີ້ເກັ່ງນີ້ ຖືວ່າມັນ ເອົາງ່າຍຄືມັນຢູ່ໃສມັນກໍເອົາຕົວລອດ ວ່າງ່າຍກັນເນາະ. ແມ່ນ ດູໝັ້ນຕັ້ງໃຈ ໄປຢູ່ໃສກໍລອດນີ້ນະ. ມັກຄົນແບບນີ້. ໂອ້ ໂດຍ ໂດຍ ຖ້າໃນກໍລະນີແບບວ່າໜຸ່ມໂສດເນາະ ເພິ່ນກໍພ້ອມຊິຄົບຊິຫາ ຫຼືພ້ອມຊິເປັນຊູ້ເປັນແຟນກັບນ້ອງເນາະ ແຕ່ວ່າຖານະເພິ່ນຄ່ອນຂ້າງບໍ່ຄ່ອຍດີ ແຕ່ວ່າເພິ່ນນີ້ເປັນຄົນທີ່ວ່າຂະຫຍັນເນາະ ເຮັດໄຮ່ເຮັດນາ ທຳມາຫາກິນແບບອັນນີ້ໄດ້ເບິດຈັ່ງຊີ້ຫັ້ນນະ ນ້ອງຊິວ່າແນວໃດ ຊິລົມໄດ້ບໍ່ ແບບຖານະນີ້ບໍ່ລວຍປານໃດນີ້ນະ? ຖ້າຖານະບໍ່ລວຍນີ້ກະໄດ້ ຖ້າແບບວ່າຈິງໃຈຕໍ່ນ້ອງໄດ໋. ໂດຍ. ຖ້າຈິງໃຈຕໍ່ກັນນະ ນ້ອງບໍ່ຕິ. ບໍ່ລ່ຳບໍ່ລວຍຫຍັງກໍບໍ່ຕິດອກ. ໂດຍ ເອົາງ່າຍຄືນ້ອງນີ້ກໍເຖິງວ່າຜູ້ຊາຍຄົນນັ້ນຈະຍັງບໍ່ມີພ້ອມທຸກຢ່າງ ແຕ່ວ່ານ້ອງນີ້ກໍພ້ອມຊິສູ້ໄປນຳເພິ່ນໄດ້ເນາະ. ແມ່ນ. ຖ້າວ່າເພິ່ນດີ ຫຍັງກໍຈິງຈັງເນາະ ຈິງຈັງໃຈກັບນ້ອງ ແລ້ວກໍເປັນຜູ້ໃຫຍ່ ວ່າງ່າຍກັນເນາະ. ແມ່ນ. ດຸໝັ່ນຂະຫຍັນໃນວຽກເຮືອນວຽກຊານນີ້ແຫຼະເນາະ ວ່າງ່າຍກັນເນາະ. ແມ່ນ. ໂດຍ ພ້ອມຈັບມືກັນສ້າງໄດ້ໂຕນີ້ເນາະ ບໍ່ຕ້ອງແບບວ່າລວຍເພີເຟັກທຸກຢ່າງເນາະ ສຳຄັນຄືນິໄສ ແລະ ການກະທຳຂອງເພິ່ນເນາະ. ໂດຍ. ໂດຍ ອັນນີ້ເຮົາຖາມເຜື່ອໄວ້ທຸກຄົນເນາະ ເພາະວ່າຄົນເຮົາກໍ ມັນກໍມີເທົ່າທຽມບໍ່ສ່ຳກັນ ວ່າງ່າຍກັນເນາະ. ບາງຄົນກໍລວຍ ລວຍອີ່ຫຼີ ບາງຄົນກໍໄດ້ ຜູ້ບໍ່ມີກໍບໍ່ມີອີ່ຫຼີ ແຕ່ວ່າເພິ່ນກໍຂະຫຍັນຫາເທົ່າໃດມັນກໍບໍ່ຂຶ້ນ ວ່າງ່າຍ ບາງຄົນກໍເນາະ. ແມ່ນ ມັນຂຶ້ນຢູ່ກັບແບບວ່າອັນນັ້ນເຂົານະ. ນັ້ນແຫຼະ ໂດຍ ເລີຍຢາກຖາມເຜື່ອໄວ້ ເຜື່ອວ່າເພິ່ນ ໜຸ່ມໆເພິ່ນຢາກຮູ້ ບາງຄົນກໍເບິ່ງນ້ອງຢູ່ກໍ ໂອ້ຍ ຢ້ານອ້າຍນີ້ບໍ່ສົມກັບນ້ອງ ຢ້ານວ່ານ້ອງນີ້ຢາກໄດ້ຜູ້ບ່າວແບບວ່າແບບເພີເຟັກ ແບບມີພ້ອມທຸກຢ່າງບໍ່ ບາງຄົນກໍຄິດແບບນີ້ສ່ວນຫຼາຍຫັ້ນນະ. ກໍເລີຍຖາມໄປເລີຍຊະມື້ນີ້ ແບບບໍ່ຕ້ອງຄິດແບບນັ້ນດອກ ວ່າເຂົ້າມາ ໂດຍ ແບບມາໂອ້ມາລົມໄດ້ ເຖິງເຈົ້າຊິບໍ່ລວຍກໍຢ່າ ບໍ່ລວຍບໍ່ມີຫຍັງກໍຢ່າ ກໍຊິພ້ອມສູ້ໄປນຳກັນນີ້ນະ. ຂໍແຕ່ເຈົ້າເອົາຄວາມດີເຂົ້າມາຫາຂ້ອຍເນາະ. ແມ່ນ. ຄວາມດີ ຄວາມດຸ ຄວາມໝັ່ນ ຄວາມຮັກ ຄວາມແພງຫັ້ນແຫຼະເນາະ. ແມ່ນ. ໂດຍ ບາງທີບັດເຮົາເນັ້ນເອົາຄົນລວຍ ລວຍພັດເງິນເພິ່ນບໍ່ໃຫ້ໃຊ້ ເງິນຢູ່ນຳເພິ່ນກໍຄືວ່າແຫຼະເນາະ ລວຍແຕ່ເພິ່ນແຫຼະເນາະ. ຢາກໃຊ້ເງິນຫຍັງກໍຕ້ອງຂໍອະນຸຍາດຈາກເພິ່ນກ່ອນ ຫ້ວຍ ມັນກໍປັນບໍ່ໄຫວແຫຼະທຸກຄົນເນາະ. ແມ່ນ. ອັນນີ້ບາງຄົນ ກໍຄືວ່າແຫຼະ ບາງຄົນກໍມັກບໍ່ຄືກັນຫັ້ນແຫຼະເນາະ. ແມ່ນ. ນີ້ຄືເຮົາເວົ້າມາກໍເປັນຄຳທີ່ວ່າຄ່າວໆ ເປັນສຳລັບບາງຄົນ. ແຕ່ຄັນວ່ານ້ອງນີ້ກໍຕາມນ້ອງທີ່ເວົ້າມາແຫຼະເນາະ ລວຍບໍ່ລວຍກໍບໍ່ສຳຄັນດອກເນາະ. ສຳຄັນຄືຈິດໃຈນິໄສນີ້ແຫຼະທຸກຄົນເອີຍ ມາຢູ່ນຳກັນແລ້ວໃຫ້ເຮົາມີຄວາມສຸກ ຫົວຍິ້ມແຍ້ມແຈ່ມໃສແຕ່ລະມື້ເນາະ. ແບບນີ້ເອີ້ນວ່າຄວາມສຸກທີ່ແທ້ ແລ້ວກະຄວາມສຸກທີ່ຈິງໃຈທຸກຄົນ. ວ່າແຕ່ນ້ອງຊິໄປທາງໃດບໍ່ຊະມື້ນີ້? ບໍ່ ບໍ່ໄດ້ໄປທາງໃດ ຢູ່ນາ. ມື້ນີ້ຢູ່ນາ. ໂດຍ ປົກກະຕິເດ ຊິໄດ້ໄປຫາໝູ່ຫາຄູ່ ໄປຫຼິ້ນບ່ອນໃດບ່ອນໜຶ່ງຢູ່ບໍ່? ໄປນະ ໄປຢູ່ ແຕ່ວ່າອັນນັ້ນກະຕິດຕົງທີ່ວ່າທາງເຮືອນນີ້ກະຄາວຽກແດ່ນະ ທາງພີ້ກະຄາວຽກແດ່ ກະບໍ່ໄດ້ໄປດຸປານໃດຫັ້ນນະ. ໄປກະພໍດີພໍງາມ ແລ້ວໄປສ່ຳໃດສ່ຳໜຶ່ງ ແລ້ວກະມາ ໄປບໍ່ໄດ້ຄ່ຳ. ໂດຍ ໄປປະມານບ່າຍ 1 ບ່າຍ 2 ແລ້ວກະມາແລ້ວ. ກະຖືວ່າໄປຢູ່ເນາະ ຢູ່ແຕ່ໃນເຮືອນ ຫ້ວຍ ຄົນເຮົາກະເນາະ ກະຢາກເຊັງໆຈັກໜ້ອຍ ໃຫ້ຢູ່ແຕ່ໃນເຮືອນ. ແມ່ນ ກະຢາກເຊັງໆແດ່ ຄົນບໍ່ມີແຟນເນາະ. ຖ້າວ່າມີແຟນ ໄດ້ໂອ້ໄດ້ລົມເນາະ ມັນກະ ໂດຍ ຕາມພາສາຄົນໂສດນະທຸກຄົນ ໄປຫຼິ້ນໃສກະ ແຕ່ຖ້າວ່າຖ້ານ້ອງມີແຟນແລ້ວ ຖ້າວ່າແຟນຫ້າມວ່າບໍ່ໃຫ້ໄປນັ້ນ ບໍ່ໃຫ້ໄປນີ້ເດຊະ ນ້ອງຊິໂອເຄຢູ່ບໍ່ໃນຈຸດນີ້ນະ? ກະພໍໄດ້ຢູ່ ແຕ່ກະໃຫ້ໄປແດ່ເດີ ເພາະວ່າບາງທີກະຢາກໄປນຳໝູ່ນຳຄູ່ແດ່ ໃຫ້ໄປແດ່ໜ້ອຍໜຶ່ງ. ໂດຍ ໄປສ່ຳໃດສ່ຳໜຶ່ງແລ້ວກະມາ ບໍ່ໄດ້ໄປລັບໄປເລີຍດອກ. ໂດຍ ໄປສ່ຳໃດສ່ຳໜຶ່ງແລ້ວກະມາ. ກະຄືອະນຸຍາດໃຫ້ແດ່ຈັກມື້ ຫຼືວ່າເດືອນໜຶ່ງກະສອງສາມເທື່ອ ຫຼືວ່າເດືອນລະເທື່ອສອງເທື່ອກະຍັງດີເນາະ. ແມ່ນ. ແຕ່ກະໃຫ້ໄປແດ່ ຊິມາກັກຂັງຄືອັນໄກ່ຢູ່ໃນຄອກບໍ່ໄດ້ເດ້ເນາະ. ແມ່ນ. ຊິໄປທາງໃດກະບໍ່ໄດ້ ຖືກຂັງມ້ຽນຢູ່. ທຸກຄົນເນາະ ກະໃຫ້ເຂົ້າໃຈກັນຫັ້ນແຫຼະເນາະ. ແຕ່ນ້ອງນີ້ຊະ ເປັນຄົນແບບໃດ? ເປັນຄົນແບບຂີ້ຫຶງຂີ້ຫວງຢູ່ບໍ່ ສຳລັບຕົວນ້ອງ? ກະບໍ່ເປັນຄົນຂີ້ຫຶງຂີ້ຫວງຫັ້ນນະ. ວ່າແບບເປັນຄົນແບບວ່າໃຈນ້ອຍຫັ້ນນະ. ຄົນໃຈນ້ອຍ ຂີ້ນ້ອຍໃຈແບບນີ້ບໍ່? ແມ່ນ. ຫ້ວຍ ບໍ່ຫຶງບໍ່ຫວງກັນໄປແລ້ວແຫຼະ ເພິ່ນ ສົມມຸດວ່າຜູ້ບ່າວໄປອີ່ຫຼີມາທາງນີ້ ເພິ່ນງອກບໍ່ເວົ້ານຳກະ ມັນກະຄືເກົ່າຫັ້ນແຫຼະ. ໂອ້ ຖ້າວ່າເລື່ອງໄປໄດ້ນະ ໄປໄດ້ ແຕ່ວ່າອັນຢ່າເຮັດຜິດພາດມາແລ້ວກະພໍຫັ້ນນະ. ແຕ່ຜິດພາດມາມັນຍາກ ໄປເຮັດແນວໃດກະຊ່ອຍບໍ່ໄດ້. ບາງທີໄປ ໄປເກາະແກະແລກໆນຳຜູ້ສາວສ່ຳນ້ອຍເນາະ. ແມ່ນ. ມີບໍ່? ຖ້າວ່າເລື່ອງໄປກິນໄປຫຼິ້ນນຳໝູ່ ໄປເດິກກາງຄືນນະ ໄປໄດ້ ບໍ່ໄດ້ຫ້າມ ເພາະວ່າບໍ່ໄດ້ແມ່ນຄົນຂີ້ຫຶງຂີ້ຫວງປານນັ້ນ. ຫຼືວ່າແບບເວົ້າເລື່ອງຜູ້ສາວເກົ່າ ຫຼືວ່າເມຍເກົ່າ ກະບໍ່ໄດ້ຫຶງບໍ່ໄດ້ຫວງນະ ເວົ້າໂລດ. ຢາກເລົ່າກະເລົ່າເນາະ. ແຮ່ງຢາກຟັງ ແຮ່ງຢາກຟັງວ່າເຂົາເປັນຄົນແນວໃດເນາະ. ແມ່ນ. ແຮ່ງຢາກຟັງ ກະຊິໄດ້ຮູ້ວ່າສາເຫດວ່າເປັນຫຍັງເພິ່ນຕ້ອງເລີກຕ້ອງຢ່າກັນຫັ້ນແຫຼະເນາະ. ແມ່ນ ຢາກຮູ້ວ່າເປັນຫຍັງເຂົາຄືເລີກກັນວະ ເປັນໃນຈຸດໃດ ບາງທີເຮົາເປັນ ເຮົາກະຊິໄດ້ປັບປຸງປັບປ່ຽນໃຫ້ເນາະ. ແມ່ນ. ໂດຍ ກະຖືວ່ານ້ອງກະເປັນຄົນທີ່ໃຈກວ້າງຂວາງຢູ່ທຸກຄົນເນາະ. ແມ່ນ. ບໍ່ເຖິງຂັ້ນວ່າຫວງຫ້າມບໍ່ໃຫ້ໄປນັ້ນໄປນີ້. ບາງຄົນເນາະ ມາຢູ່ນຳຄົນໃໝ່ ເພິ່ນຢາກເວົ້າເລື່ອງຜູ້ເກົ່າໃຫ້ຟັງກະມີບາງຄົນກະ. ແມ່ນ ກະສ່ວນຫຼາຍມັນມີແນວແບບນີ້ນະ ແບບວ່າເຂົາຊິເລົ່າເລື່ອງແບບຜູ້ສາວເກົ່ານະ ເຂົາເວົ້າ ເຂົາບອກກ່ອນວ່າ ຢ່າຮ້າຍຢ່າຄຽດອ້າຍເດີວ່າ. ບໍ່ໄດ້ຮ້າຍບໍ່ໄດ້ຄຽດດອກ ແຮ່ງຢາກຟັງທາງນີ້ກະ ຢາກ ແຮ່ງຢາກຮູ້ ຢາກຮູ້ເນາະ ຢາກຮູ້ຕົ້ນປາຍສາເຫດເພິ່ນແຫຼະເນາະ. ແມ່ນ. ນ້ອງນະເປັນຄົນແບບຂີ້ໃຈນ້ອຍ ໃຈນ້ອຍ ແລ້ວກະແບບວ່າເວົ້າແບບ ຖ້າຄຳໃດຄຳໜຶ່ງນະ ບໍ່ຖືກໃຈນີ້ກະ ໂອ້ຍ ເງາະເລີຍ ນ້ອງອະ. ເນາະ ເງາະ ແລ້ວກໍຄຽດ ແລ້ວກໍນ້ອຍໃຈ ແບບຄຳໃດຄຳໜຶ່ງທີ່ມັນກະແທກໃຈນະ ມັນເຮັດໃຫ້ເສຍໃຈນະ ຄືແບບວ່ານ້ຳຕາໄຫຼອອກເລີຍຫັ້ນນະ. ຕຶບເລີຍວ່າ ຄືເຈັບໂລດເນາະ. ຄືອັນມີຫຍັງມາອັນສຽບໃສ່ນີ້ນະ ແບບມັນຕຶບ ມັນແໜ້ນເລີຍໃນຫົວໃຈນະ ແລ້ວກໍນ້ຳຕາມັນກ້າງໜ່ວຍໄຫຼອອກມາເລີຍບາດນີ້. ມັນເປັນແບບນີ້ໄດ໋. ຄຽດງ່າຍ ຄຽດງ່າຍເຊົາງ່າຍຢູ່ຕິ? ກໍໜ້າຈະແມ່ນ ໄດ້ແບບວ່າ ອັນ ບໍ່ມັກໃຫ້ແບບວ່າທາງຝ່າຍຊາຍນະ ແບບວ່າເອົາຄຳເວົ້ານະມາທຳຮ້າຍຈິດໃຈນ້ອງຫັ້ນນະ. ເວົ້າສຽດສີໃຊ່ບໍ່? ແມ່ນ. ເວົ້າສຽດສີ ເວົ້າກະແທກໃສ່ ເວົ້າກົດດັນໃຫ້ ເວົ້າງ່າຍໆກັນເນາະ. ແມ່ນ ເວົ້າກົດດັນ ເວົ້າກົດດັນຫຼາຍໂພດມັນກໍບໍ່ໄດ້ແຫຼະເນາະ ມັນກໍທາງນີ້ ທາງຝ່າຍຍິງກໍຄິດຫຼາຍແຫຼະ. ໂດຍ ອັນນີ້ເປັນສ່ວນທີ່ນ້ອງເປັນ ເວົ້າງ່າຍໆກັນເນາະ ເປັນຄົນທີ່ບໍ່ມັກໃຫ້ຜູ້ໃດເວົ້າສຽດສີໃສ່ ເວົ້າກະແທກແດກດັນໃສ່ເນາະ. ໂດຍ ຫຼືວ່າເວົ້າປຽບທຽບກັບຄົນນັ້ນຄົນນີ້ນັ້ນບໍ່ນີ້ເນາະ. ໂດຍ ສ່ວນເຈົ້າຢາກລະບາຍເລື່ອງຄົນເກົ່າກໍແລ້ວແຕ່ເຈົ້າ ຂ້ອຍຊິນັ່ງຟັງເນາະ ໂຕນີ້ເນາະ. ແມ່ນ ເພາະວ່າແຮງຢາກຮູ້ຢາກເຫັນ ຢາກຮູ້ຈັກຫັ້ນນະ. ອັນນີ້ກໍບໍ່ໄດ້ຄຽດບໍ່ໄດ້ຂົມດອກ ເພາະວ່າຍິ່ງຢາກຟັງກັບເລື່ອງຜູ້ສາວເກົ່າເມຍເກົ່ານະ ຍິ່ງຢາກຮູ້ ຟັງນີ້ນະ. ໂດຍ ຮັບຟັງໄດ້ເບິດທຸກຢ່າງ. ໂດຍ ກໍຖືວ່າເຮົາກໍ ໃຈເຮົາກໍກວ້າງຂວາງ ງ່າຍໆກັນເນາະ ເພິ່ນກໍຄືວ່າແຫຼະ ບາງທີບາງຜູ້ຊາຍໃຫ້ເຂົາເຈົ້າເກັບກົດໄວ້ຫຼາຍ ມັນກໍບໍ່ດີຫຼາຍເນາະ ກົດດັນເຂົາເຈົ້າອີກ ເຂົາເຈົ້າເກັບກົດໄວ້ແລ້ວ ນີ້ເພິ່ນຢາກລະບາຍກໍເອົາແລ້ວແຕ່ເພິ່ນເນາະ. ແມ່ນເດ້ເນາະນ້ອງລະ ຄືແບບແຕ່ລະຄົນທັກມາຫານ້ອງ ເຫັນໜ້າເຫັນຕາເພິ່ນຢູ່ບໍ່? ເຫັນຢູ່. ເປັນແນວໃດແຕ່ລະຄົນ? ກະອັນ ກະພໍໄດ້ຫັ້ນນະ ກະພໍດີພໍງາມນະ ຄົນຜູ້ງາມ. ຄິດວ່າໜ້າເອົາເຮັດສາມີໄດ້ບໍ່? ໄດ້ ແຕ່ລະຄົນນີ້ກໍເຂົາກໍຜູ້ຈົບຜູ້ງາມຢູ່ຫັ້ນນະ. ໂດຍ ຖືວ່າໄດ້ຢູ່ເນາະ. ໂດຍ. ຢ້ານວ່າໜ້າຕາແບບເພິ່ນບໍ່ຜ່ານ. ຜ່ານຫັ້ນນະ ຜ່ານ ເພິ່ນກໍແບບວ່າ ເປັນແບບຄົນແບບວ່າແຕ່ງໂຕແບບສະອາດສະອ້າງນີ້ນະ. ດູດີເນາະ ວ່າງ່າຍໆ ແມ່ນ ເບິ່ງແລ້ວຄືວ່າງາມໃນຫູໃນຕາເນາະ. ໂດຍ. ໂດຍ ຖ້າມີຜູ້ບ່າວຊິຮັບລ້ຽງນ້ອງນີ້ ນ້ອງຊິເອົາເດືອນເທົ່າໃດ? ໂອ້ ອັນນີ້ກໍແລ້ວແຕ່ອັນອ້າຍເພິ່ນແລ້ວວ່າ. ອັນນີ້ມັນຂຶ້ນຢູ່ກັບອ້າຍເພິ່ນ ເພາະວ່າແບບຜູ້ນັ້ນນະຊິເປັນຄົນຮັບລ້ຽງນ້ອງເດ້ ກໍແລ້ວແຕ່ວ່າອ້າຍເພິ່ນຫັ້ນແຫຼະວ່າຊິຮັບໃຫ້ລ້ຽງນ້ອງເທົ່າໃດ ວ່າໃຫ້ເດືອນເທົ່າໃດ ເທົ່ານັ້ນເທົ່ານີ້ເດີ. ກໍແລ້ວແຕ່ອ້າຍເພິ່ນ ເພາະວ່າທາງນີ້ກໍເປັນຝ່າຍຍິງເດ້. ໂດຍ ແລ້ວແຕ່ເພິ່ນໃຫ້ແມ່ນບໍ່? ແມ່ນ ແລ້ວແຕ່ເພິ່ນຊິໃຫ້ ນ້ອງກໍເວົ້າບໍ່ໄດ້ແຫຼະ ເພາະວ່າອ້າຍເພິ່ນເປັນຜູ້ອັນລ້ຽງນ້ອງເດ້. ອັນນີ້ກໍແລ້ວແຕ່ເພິ່ນວ່າເພິ່ນຊິລ້ຽງນ້ອງເທົ່າໃດນີ້ນະ. ໂດຍ ແມ່ນ ກໍຄືເພິ່ນດູແລລ້ຽງເຮົາຕາມກຳລັງເພິ່ນເນາະ. ແມ່ນ. ບາງທີ ເອົາຍົກຕົວຢ່າງເງິນເດືອນເພິ່ນຈັກ 2-3 ໝື່ນຈັ່ງຊີ້ເນາະ ຫຼືວ່າ 10,000 ເອົາໄລ່ກັນຕ່ຳສຸດ ບັດນ້ອງວ່າ ເອົ້າ ດູແລນ້ອງນີ້ເດືອນລະໝື່ນນີ້ ເອົ້າ ເພິ່ນຊິເອົາໃສກິນເພິ່ນບັດນີ້ເນາະ. ໂດຍ. ເພິ່ນເອົາຕາມກຳລັງເພິ່ນ ຫຼືຕາມງົບເພິ່ນນະເນາະ ກໍດີ ອີກຢ່າງມັນກໍເປັນດີກັບເຮົາອີກ ຖ້າວ່າມີຜູ້ຊາຍດີທີ່ມາຮັບລ້ຽງດູແລເຮົາເນາະ. ແມ່ນ. ເພິ່ນຈະໃຫ້ເທົ່າໃດກໍດີ ວ່າໜຶ່ງມາກໍມັນເປັນເງິນເພິ່ນເນາະ. ແມ່ນ ໜຶ່ງມາກໍເງິນເພິ່ນ ເງິນແບບເຂົາກໍເປັນຄົນຫາມາ ເພື່ອຊິຫາມາໄດ້ກໍແບບ ມັນບໍ່ແມ່ນເລື່ອງງ່າຍ ເຂົາຫາມານຳພັກນຳແຮງເຂົາຫັ້ນນະ. ໂດຍ. ເຮົາກໍຊິໄປເວົ້າແບບວ່າ ນ້ອງຢາກໄດ້ເທົ່ານັ້ນເທົ່ານີ້ເດີ ວ່າເຂົາບໍ່ມີໃຊ້ບໍ່ມີກິນເດ້ຊະ ອາດຊິເຮັດໄດ້ ເນາະ. ເນາະ. ບາງທີກໍມີຫຼາຍເຫດການຢູ່ເນາະ ແບບວ່າມັກຜູ້ສາວແຮງ ຫຼົງຜູ້ສາວແຮງ ຈົນຄຳວ່າທຸ່ມເທເນາະ ທັງເງິນທັງທອງນັ້ນ ແຕ່ວ່າສຸດທ້າຍຕົວເອງນີ້ກໍຕ້ອງມາອົດມາຢາກ. ແມ່ນ. ຍ້ອນວ່າມັກຜູ້ສາວແຮງ ມັນກໍມີຢູ່ ໂຕນີ້ກໍໄດ້. ແມ່ນ ມັນກໍມີ. ຄັນວ່າບໍ່ທຸ່ມບໍ່ເທ ເພາະຢ້ານຜູ້ສາວບໍ່ມັກຫັ້ນນະ ສ່ວນຫຼາຍ. ແມ່ນ. ແຕ່ຄືນ້ອງນີ້ກໍສຸດແລ້ວແຕ່ເພິ່ນເທົ່ານັ້ນລະເນາະ. ແມ່ນ. ແຕ່ນ້ອງປະມານນີ້ກໍເປັນຄວາມຄິດທີ່ດີ ທຸກຄົນເນາະ ຖ້າວ່າເພິ່ນຮັບລ້ຽງ ເພິ່ນສະເໜີມາ ເພິ່ນຊິຮັບລ້ຽງ ຊິຮັບດູແລເຮົາ ກໍແລ້ວແຕ່ເພິ່ນ ເພິ່ນຊິໃຫ້ເດືອນເທົ່າໃດ. ໂດຍ. ເດືອນເທົ່າໃດ ຫຼືໃຫ້ເປັນວັນບໍ ກໍແລ້ວແຕ່ເພິ່ນໂຕນີ້ເນາະ. ໂດຍ. ມັນກໍເປັນຂໍ້ດີກັບເຮົາອີກ ທີ່ມີຄົນຮັບລ້ຽງເອັນດູເຮົາຫັ້ນແຫຼະ. ແມ່ນ. ໂດຍ. ສະຫຼຸບແລ້ວ ສະຖານະຫົວໃຈຂອງນ້ອງນີ້ຍັງໂສດຄືເກົ່າເນາະ? ຍັງໄຟຂຽວຢູ່ແມ່ນບໍ່? ຍັງແບບອັນ ຫຼືວ່າໄຟເຫຼືອງ? ອັນນີ້ນະ ປະຕູຫົວໃຈຍັງວ່າງຢູ່. ປະຕູໃຈຍັງວ່າງຢູ່ເນາະ. ຍັງເປີດຄືເກົ່າ. ຍັງບໍ່ທັນມີໃຜມາປິດໃສ່ກ່ອນຢູ່ເນາະ. ແມ່ນ. ເອົາ ໃຜຊິເປັນຄົນໂຊກດີເນາະ ໄດ້ດູແລຫົວໃຈນ້ອງຄຳນາງ. ກໍຄືທຸກຄົນກໍຍັງມີສິດເນາະ ມີສິດເທົ່າທຽມກັນ. ແມ່ນ ຍັງມີສິດເທົ່າທຽມກັນ ບໍ່ຕ້ອງຢ້ານກັນດອກ. ນັ້ນແຫຼະທຸກຄົນເນາະ ກໍມີແຕ່ວ່າເຂົ້າມາສຶກສາເບິ່ງເນາະ ລົມກັນເບິ່ງ ກໍຄຸຍກັນເບິ່ງ ຕົກລົງກັນເບິ່ງເນາະ. ຊິເປັນແນວໃດກໍຂຶ້ນຢູ່ກັບນ້ອງເພິ່ນ ແລ້ວກໍທາງອ້າຍເພິ່ນພຸ້ນແຫຼະທີ່ເຂົ້າມາຈີບເນາະ. ຊິເປັນແນວໃດກໍຕົກລົງກັນ ຄຸຍກັນເອງເນາະ. ໂດຍ ຖ້າວ່າຢາກໃຫ້ອອກຄລິບ ອອກໂຊຊຽວ ກໍຂຶ້ນຢູ່ກັບຄົນສອງຄົນອີກ. ທາງເຮົານີ້ຍິນດີພ້ອມສະເໝີເນາະ. ໂດຍ ຖ້າຫາກວ່າຢາກໃຫ້ຄົນນັ້ນຮູ້ຄົນນີ້ຮູ້ວ່າ ນ້ອງນີ້ມີເຈົ້າຂອງແລ້ວ ກໍທາງເຮົາກໍຍິນດີທີ່ຈະມາຖ່າຍຄລິບລົງໂຊຊຽວໃຫ້ເນາະທຸກຄົນເນາະ. ໂດຍ ທີ່ເຫຼືອກໍນີ້ແຫຼະ ລໍກ່ອນ ໃຫ້ນ້ອງຄຳນາງເຈີກ່ອນເນາະ. ໂດຍ ອັນນີ້ຍັງບໍ່ທັນບໍ່ມີຊ້ຳນະ. ຂະໜາດແບບເຂົ້າມາຢ້ຽມມາຢາມກໍຍັງບໍ່ມີໃຜຊ້ຳ. ອຸດສ່າຊິຕົ້ມເປັດສູ່ກິນເນາະ. ແມ່ນ ອຸດສ່າວ່າຊິຕົ້ມເປັດໂຕໃຫຍ່ໆ. ມາໃນໜຸ່ມໆເນາະ ພໍໄດ້ອັນຈິບຕອນນຳເນາະ. ໂອເຄ ໂດຍ ທຸກຄົນເນາະ. ແຕ່ເທື່ອວ່າ ຖ້າວ່າເພິ່ນຢາກມາກໍມາໄດ້ເນາະ. ໂດຍ ຍິນດີຕ້ອນຮັບ ຊິເປັນໜຸ່ມໄທໜຸ່ມລາວກໍໄດ້ບໍ່? ແມ່ນ. ຖ້າມາກໍບອກລ່ວງໜ້າຈັກໜ້ອຍເນາະ ນ້ອງເພິ່ນກໍຊິໄດ້ຈັດຕຽມສະຖານທີ່ ຫຼືວ່າຕຽມແນວແຫຼະ ຄືນ້ອງເພິ່ນວ່າແຫຼະ ເຮັດເປັດເຮັດໄກ່ຄືເກົ່າຫັ້ນແຫຼະເນາະ. ແມ່ນ ຊິໄດ້ຕຽມເຄື່ອງຕຽມຂອງໄວ້ທັນນະ. ແຕ່ກໍຕ້ອງແຈ້ງນ້ອງ ບອກແບບແຈ້ງນ້ອງກ່ອນຫັ້ນນະ ວ່າ ນ້ອງ ອ້າຍຊິມາຫຼິ້ນນຳນ້ອງເດີ ຄືແບບນີ້ເນາະ. ແຕ່ນ້ອງກໍຫາປັດກວາດແຖວມ້ຽນແຖວນີ້ແຫຼະ. ແບບແຂກ ໃຫ້ມັນສະອາດສະອ້າງ ແຂກເພິ່ນມາຢ້ຽມເຮືອນຊານເຮົາເນາະ. ແມ່ນ ແຂກເພິ່ນມາຢ້ຽມເຮືອນມາຢ້ຽມຊານ ດຽວເຮົາກໍຕ້ອງແບບວ່າ ທາງຝ່າຍຍິງກໍຕ້ອງແບບໃຫ້ມ້ຽນໃຫ້ມັນສະອາດຫັ້ນນະ ແຂກມາເຮືອນ. ໂດຍ ແມ່ນຄວາມເນາະ ຖືກດີດີ. ຖ້າເຮົາຢູ່ກັບເຮົາເອງກໍຍັງວ່າມີລູກມີຫຼານກໍ ເຮົາເກັບບໍ່ໄຫວກໍປ່ອຍໄປຕາມເລີຍເຮົາເນາະ. ໂດຍ ແຕ່ຖ້າວ່າແຂກເພິ່ນມາ ເຮົາໃຫ້ແຂກເພິ່ນເຫັນບໍ່ໄດ້ໃດ໋ໂຕນີ້. ແມ່ນ ແບບມັນເປື້ອນ ມັນສົກກະປົກນີ້ບໍ່ໄດ້ ມັນແບບມາໂຍະມາແຍະເອງຫຍັງນີ້ບໍ່ໄດ້ເດ້. ໂດຍ ແບບວ່າແຂກມາເຮືອນ ແບບວ່າເຮືອນພັດບໍ່ໄດ້ປັດບໍ່ໄດ້ກວາດຫຍັງ ບໍ່ໄດ້ເຊັດບໍ່ໄດ້ຖູຫຍັງ ກໍເພາະວ່າເຂົາກໍຊິວ່າຢູ່ແລ້ວວ່າເຮືອນນ້ອງຄຳນາງບໍ່ສະອາດ ວ່າອີກແລ້ວ. ເຮົາກໍຄິດໃສ່ໃຈເຮົາແຫຼະ ເຮົາເອງກໍ ຖ້າວ່າເຮົາໄປເຮືອນໝູ່ເຮືອນຄູ່ ເຮືອນໃຜກໍຢ່າເນາະ ເຫັນເປື້ອນເຮົາກໍຍັງບໍ່ຢາກເນາະ. ແມ່ນ. ຄິດຕົວນັ້ນເຮົາກໍໄດ້ ຖ້າວ່າໝູ່ມາເຮົາເຫັນເຮົາເປື້ອນກໍບໍ່ຢາກກັນຫັ້ນແຫຼະ. ທາງທີ່ດີຖ້າ ກໍຄືວ່າໃຜຢາກມາກໍບອກລ່ວງໜ້າໃຫ້ນ້ອງເພິ່ນກໍຈັດສະຖານທີ່ໃຫ້ເນາະ. ແມ່ນ. ວ່າບ່ອນໃດບ່ອນໃດ ກະກຽມຫຍັງແດ່ເນາະ ບາງທີເນາະ ມັນກໍຊິໄດ້ສະດວກສະບາຍເນາະນ້ອງຫຼ້າເນາະ. ໂດຍ ໂດຍ ຈັ່ງໃດກໍເປັນກຳລັງໃຈໃຫ້ນ້ອງຄຳນາງຄືເກົ່າມື້ນີ້ທຸກຄົນເນາະ. ໂດຍ ສຳລັບໜຸ່ມໆເຂົ້າມາໂອ້ມາລົມ ມັນກໍນີ້ແຫຼະ ສຶກສາກັນໄປ ຕົກລົງກັນເອງເນາະ. ໂດຍ ໂອເຄ ເຮົາກໍຊິບໍ່ມີຫຍັງຫຼາຍເດ້ຄົນເນາະ ກໍມາອັບເດດນັ້ນແຫຼະ ທຸກຄົນກໍຊິຮູ້ກັນແລ້ວວ່ານ້ອງເພິ່ນກໍຍັງໂສດ ຍັງໄຟຂຽວ ເປີດປະຕູຫົວໃຈຄືເກົ່າພຸ້ນນະເນາະ. ໂດຍ ລໍໃຫ້ຄົນເຂົ້າໄປຢູ່ຂ້າງໃນຢູ່ຕອນນີ້. ຍັງບໍ່ທັນປິດຊ້ຳ ເຂົາຍັງບໍ່ທັນປິດ. ໂດຍ ຖ້າຜູ້ໃດເຂົ້າມາແລ້ວກໍໃຫ້ຊື້ລູກກຸນແຈໃຫຍ່ໆເນາະ ລັອກມ້ຽນກັນຄັກ. ແມ່ນ ອັນນີ້ກໍຍັງຫາແບບວ່າຫາຄູ່ ອັນນີ້ຍັງບໍ່ເຈີຄູ່ທີ່ວ່າທີ່ແມ່ນຊ້ຳ. ໂດຍ ຍັງບໍ່ມີ. ປະຕູເຂົາກໍຍັງບໍ່ປິດ. ລໍໃຫ້ຄົນມາປິດປະຕູໃຫ້ຕອນນີ້ທຸກຄົນເນາະ. ຈັ່ງໃດກໍແລ້ວແຕ່ທຸກຄົນເນາະ ມື້ນີ້ກໍທາງເຮົາກໍຊິເອົາສ່ຳນີ້ກ່ອນພຸ້ນແຫຼະ ມື້ໜ້າມື້ໃນຈັ່ງມາວ່າກັນໃໝ່ເນາະນ້ອງຫຼ້າເນາະ. ໂດຍ ໂດຍ ໂອເຄ ສະບາຍດີນ້ອງຫຼ້າ. ໂດຍ ສະບາຍດີ.